ຄົນ ມື້ນີ້ຊິມາເຮັດງານໃຫ້ເບິ່ງ. ຄຳພອຍເຮັດງານຂາຍເສື້ອຜ້ານະທຸກຄົນ. ບອກເລີຍວ່າ ທຸກຄົນຖາມວ່າ ມາທຳງານຢູ່ໄທເມື່ອຍບໍ່ ໜັກບໍ່ນະ? ບໍ່ນະທຸກຄົນ. ຊີວິດທຳງານຂອງເຮົາກໍຈະບໍ່ໜັກໜາເລີຍ ທຳງານແບບສະບາຍໆ. ງານກໍຊິມີສ່ຳນີ້. ງານກໍບໍ່ໄດ້ມີຫຍັງຫຼາຍ ກໍແຄ່ແຂວນເສື້ອຜ້າ ຫຼື ຕັດຫຸ່ນແຄ່ນີ້ແຫຼະ. ເຖົ້າແກ່ກໍໃຈດີ ໃຈດີ ເຖົ້າແກ່ຂອງເຮົາ ລາວບໍ່ຄ່ອຍອົນ ລາວບໍ່ໄດ້ສົນໃຈຄຳພອຍເລີຍນະທຸກຄົນ. ມື້ໜຶ່ງອະ ກໍຄືເຖົ້າແກ່ໃຈດີແຮງ ບໍ່ໄດ້ສົນໃຈເດີທຸກຄົນ. ຖ້າໃຜສົນໃຈເສື້ອຜ້າກໍທັກຫາອີ່ຫຼ້າໄດ້ເດີທຸກຄົນຈ້າ. ຊິໂອນຄົນໃສ່ໄຊ S ໄດ້ ແຕ່ຄຳພອຍໃສ່ບໍ່ໄດ້. ໄຊ M ບໍ່ມີ ມີແຕ່ໄຊ S ກັບໄຊ L. ເປັນຄົນຕົວເລັກເຖິງຈະໃສ່ໄດ້. ອັນນີ້ເປັນເຊັດແນວນີ້ເລີຍທຸກຄົນຈ້າ. ແລ້ວກະຂ້ອຍ ຮ້ານນີ້ຢູ່ຄົນດຽວ ບໍ່ໄດ້ມີລູກນ້ອງຫຼາຍຄົນ ເພາະວ່າຮ້ານກໍຂາຍບໍ່ໄດ້ດີ ແບບບໍ່ໄດ້ດີປານໃດຫັ້ນນະ ແຕ່ກໍພໍຂາຍໄດ້ທຸກຄົນຈ້າ. ແຕ່ວ່າທຸກມື້ໜຶ່ງກະຕ້ອງໃຫ້ຂາຍໄດ້ອະ ຄັນຂາຍບໍ່ໄດ້ເຈົ້ານາຍເຮົາກໍຢູ່ບໍ່ໄດ້ ແລ້ວເຮົາກໍຊິຕົກງານ. ສະບາຍດີພີ່ໆເດີ FC ຂອງໜູຄຳພອຍ. ຖ້າໃຜທີ່ຍັງບໍ່ໄດ້ກົດຕິດຕາມ ຝາກກົດຕິດຕາມໃຫ້ແດ່ເດີ ຂ້ອຍ ຊ່ອງຄຳພອຍ Channel YouTube ຊ່ອງຄຳພອຍ Channel. ຝາກພີ່ໆຝັ່ງໄທ ຝັ່ງລາວເຮົາ ຕິດຕາມອີ່ຫຼ້າແດ່ເດີທຸກຄົນ. ອີ່ຫຼ້າຫາລາຍໄດ້ເສີມ ນອກຈາກຂາຍເສື້ອຜ້າ ແລ້ວກະນີ້ແຫຼະ ຂາຍເສື້ອຜ້ານີ້ຢູ່ໃນຫ້າງນະທຸກຄົນ ເຂົາບໍ່ໄດ້ຂາຍແບບ ຂາຍເສື້ອຜ້າຢູ່ໃນຫ້າງ ແຕ່ງໂຕກໍແນວນີ້ເລີຍ ແຕ່ງໂຕແບບແນວໃດກໍໄດ້ຫັ້ນນະ ເພາະວ່າມັນເປັນງານເສື້ອຜ້າແຟຊັ່ນ ບໍ່ໄດ້ແມ່ນງານແບຣນອີ່ຫຍັງຫັ້ນນະທຸກຄົນ ງານແຟຊັ່ນທົ່ວໄປເລີຍ. ເງິນເດືອນ 12,000 ທຸກຄົນຈ້າ ແຕ່ວ່າກິນຢູ່ນຳເຖົ້າແກ່ເບິດເລີຍ ເພິ່ນເຊົ່າຫ້ອງໃຫ້ ເພິ່ນເຊົ່າຫ້ອງໃຫ້ ກິນຢູ່ນຳເພິ່ນ ແລ້ວເພິ່ນເຊົ່າຫ້ອງໃຫ້ນຳພ້ອມ ກໍຖືວ່າດີອະ. ແຕ່ບໍ່ແມ່ນທຸກຄົນດອກເນາະທີ່ແບບ ແຕ່ວ່າເຊົ່າຫ້ອງແອນະທຸກຄົນ ແຕ່ເຊົ່າຫ້ອງໃຫ້ ດີບໍ່ທຸກຄົນວ່າ? ຂ້ອຍເມັ້ນມາເບິ່ງດູຫັ້ນ ຊຸເຈົ້າວ່າດີບໍ່ເຖົ້າແກ່ຂ້ອຍນະ? ເຖົ້າແກ່ຂ້ອຍໃຈດີນະ ສຳລັບຂ້ອຍນະ ຂ້ອຍວ່າລາວໃຈດີແຮງໆ. ແຕ່ຍັງວ່ານະ ຂ້ອຍແບບມາກຸງເທບນະ ຂ້ອຍຍ້າຍງານມາປະມານສາມສີ່ວ່າງ ປະມານ ຖ້າຈຳບໍ່ຜິດເຮັດງານສຸດກໍຄືສີ່ວ່າງ ເອີຍ ສອງ ທຸກຄົນ ຂ້ອຍເຮັດງານດົນສຸດນະຄືວ່າງນີ້ ແລ້ວກໍເຖົ້າແກ່ເກົ່າຂ້ອຍ ສ່ວນທີສາມກໍຄືເຮັດໄດ້ປະມານປີໜຶ່ງ ແຕ່ກໍໃຈດີທຸກຄົນເລີຍນະທຸກຄົນ. ແຕ່ວ່າງານອັນນັ້ນນະ ຂ້ອຍລົງມາແລກໆຫັ້ນນະ ມັນກໍເລີຍແບບຢູ່ບໍ່ໄດ້ດົນ ແຕ່ວ່າທີ່ນີ້ງານທີສອງ ທີສາມ ແລ້ວຂ້ອຍກໍຢູ່ໄດ້ດົນ ເພາະວ່າຕອນແລກໆເປັນຫຍັງຂ້ອຍຈຶ່ງຢູ່ບໍ່ໄດ້ດົນ ກໍເພາະວ່າເປັນແບບງານບ້ານຫັ້ນນະທຸກຄົນ ຂ້ອຍກໍເລີຍຢູ່ແບບໄດ້ໜ້ອຍໜຶ່ງ ໄດ້ປະມານປີສອງປີນີ້ແຫຼະ ແລ້ວກໍມາຢູ່ໝ່ອງນີ້ 8 ປີ ແລ້ວກໍມາຢູ່ກັບເຖົ້າແກ່ເກົ່າກໍປະມານ 4 ປີ ປະມານນີ້ແຫຼະ. ທຸກຄົນຝາກຕິດຕາມຄຳພອຍແດ່ເດີ. ສະຫວັດດີຄ່ະ. ເອົ້າ ວ່າຊິຮອດ 5 ນາທີທຸກຄົນ ສະບາຍດີເດີ. ຂອບຄຸນທີ່ທຸກຄົນຕິດຕາມ ແລ້ວກໍເຂົ້າມາຮັບຊົມ. ຝາກກົດໄລກົດແຊ ຝາກຄອມເມັນໃຫ້ແດ່ເດີທຸກຄົນຈ້າ. ຊ່ອຍເອັນດູຄຳພອຍແດ່ເດີ ວ່າຢາກມີບ້ານຫຼັງນ້ອຍໆຫຼັງໜຶ່ງຫັ້ນນະ. ຄັນມີຄົນເບິ່ງໃຫ້ກໍຊິໄດ້ເງິນເພີ່ມຂຶ້ນມາຈາກການທຳງານອີກໜ້ອຍໜຶ່ງ. ບໍ່ເຄີຍຄິດ ບໍ່ເຄີຍຝັນດອກວ່າຊີວິດຈະຊິໄດ້ມາໄກປານນີ້ຫັ້ນນະ. ຕອນແລກກະທຳງານຢ່າງດຽວອະ ບໍ່ໄດ້ມີລາຍໄດ້ເສີມແນວນີ້. ແຕ່ບັດນີ້ເຮົາກະຄິດແບບ ຢາກມີຢູທູບເປັນຂອງຕົວເອງ ຢາກມີບ້ານຟ້າເປັນຂອງຕົວເອງ. ຝາກທຸກຄົນໄປຕິດຕາມບ້ານຟ້າຄຳພອຍນຳເດີ. ບ້ານຟ້າຄຳພອຍນີ້ແມ່ນຊື່ສາວລາວຄຳພອຍ ແລ້ວ ລ້ວກະຕໍ່ໆ ກະຄຳພອຍ ຄຳພອຍ ທຸກຄົນຈ໋າ. ໜູມີຫຼາຍທາງນະຄະ ຫຼາຍຊ່ອງທາງເລີຍ ພວກພີ່ຕິດຕາມອີ່ຫຼ້າແດ່ເດີ. ບາຍບາຍຈ້າ.